ກວຽນ ຫາເບິ່ງໄດ້ຍາກ ຫຼືວ່າທີ່ອື່ນໜ້າຈະບໍ່ມີແບບນີ້. ປຸແອ່ງນ້ຳເນາະ ເຮືອນຄົວ ເກືອບຈະບໍ່ມີ ແລ້ວກໍຄົນລຸ້ນໃໝ່. ເຈົ້າ ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງປອນພາເບິ່ງເນາະ. ມື້ນີ້ຈານປອນຊິພາມາເບິ່ງເນາະ ສວນ 23 ຟາມຄາເຟເນາະ ຢູ່ທີ່ ຫຼືວ່າເຂດຫຼັກ 23 ເນາະ ເຊິ່ງເປັນຮ້ານອາຫານ ແລະກໍເປັນຮ້ານຄາເຟທີ່ຄົນນີ້ຄ່ອນຂ້າງຈະຫຼາຍ ແລະກໍຖືວ່າເປັນທີ່ໂດ່ງດັງສົມຄວນໃນປັດຈຸບັນເນາະ. ນີ້ກໍຄືຫຼັກໆລະແມ່ນການຕົກແຕ່ງເນາະ ການຕົກແຕ່ງຂອງຮ້ານນະ ແລະກໍຈະມີດອກໄມ້ເນາະ ຖືວ່າເປັນໜຶ່ງໃນນະຄອນຫຼວງວຽງຈັນ ໜຶ່ງໃນນະຄອນຫຼວງວຽງຈັນ. ສະນັ້ນມື້ນີ້ເຮົາມາເບິ່ງນຳກັນເນາະ ແລະກໍຍັງມີ ຄືກ່ອນໜ້ານີ້ຂ້າພະເຈົ້າໄດ້ຖ່າຍໃຫ້ບັນດາທ່ານໄດ້ເບິ່ງແລ້ວເນາະ ຄ່າວໆ ມື້ນີ້ຈະມາອັບເດດອີກເທື່ອໜຶ່ງນີ້ເນາະ. ອັນນີ້ຈະເປັນສວນດອກໄມ້ເນາະ ເຊິ່ງຮ້ານອື່ນ ຫຼືວ່າທີ່ອື່ນໜ້າຈະບໍ່ມີແບບນີ້ ເປັນບ່ອນໃຫ້ຖ່າຍຮູບກໍວ່າໄປເນາະ. ດຽວເຮົາຊິຍ່າງໄປທາງພຸ້ນເນາະ ຈຸດທີ່ສຳຄັນ ແລະ ຈຸດທີ່ໜ້າສົນໃຈກໍຄືຈະເປັນບ້ານ ອັນນ່າ ຊົງບູຮານ ນີ້ ໂອ້ໂຫ ສວນດອກໄມ້ພີ່ນ້ອງ ໂຄດງາມເລີຍເນາະ ເໝາະແກ່ການຖ່າຍຮູບ ເຊັກອິນ ອີ່ຫຍັງຕ່າງໆ ກໍວ່າກັນໄປ. ທາງພຸ້ນຈະເປັນດອກຕາເວັນເນາະ ແຕ່ວ່າຕອນນີ້ນີ້ມັນແກ່ລະ ນີ້ ໂອ້ໂຫ ຖືວ່າເປັນສວນດອກໄມ້ເລີຍລະ ນີ້ ວ້າວ ສຸດຍອດ ການປະດັບປະດາດອກໄມ້ເນາະ. ນີ້ ອັນນີ້ກໍຈະເປັນດອກຕາເວັນ ດອກຕາເວັນພີ່ນ້ອງ ໂອ້ໂຫ ໂອ້ ງາມ ງາມຫຼາຍພີ່ນ້ອງ ງາມຫຼາຍ. ດຽວຂ້າພະເຈົ້າຈະຍ່າງກັບໄປທາງນີ້ ເພາະວ່າໃຫ້ມັນເຫັນຊັດເຈນເນາະ ຍ້ອນແສງ. ອັນນີ້ກໍຈະເປັນ ນີ້ເຫັນບໍ່ ແບບນີ້ເລີຍ ໂອ້ ງາມ ງາມຫຼາຍ. ອັນນີ້ກໍຈະເປັນບ່ອນກິນກາເຟເນາະ ບ່ອນກິນກາເຟ ບ່ອນກິນເຂົ້າ ມີນ້ຳຕົກຕາດ ມີຫີນອີ່ຫຍັງຕ່າງໆ ປະດັບປະດາສວຍງາມເນາະ. ຖືວ່າເປັນຮ້ານໜຶ່ງທີ່ຄິດວ່າມັນບໍ່ເຖິງຂັ້ນວ່າຫຼູຫຼາ ບໍ່ເຖິງຂັ້ນວ່າແພງ ສາມາດທີ່ຈະຈັບຕ້ອງໄດ້ເນາະ ທຸກຖານະຄົນ ເວົ້າງ່າຍຊະເນາະ. ດຽວຊິພາໄປເບິ່ງອັນນ່າ ໂຕນີ້ເນາະ ທີ່ຂ້າພະເຈົ້າປະທັບໃຈທີ່ສຸດ ກໍຄືເຮືອນບູຮານເນາະ ເຮືອນບູຮານລາວ ສະໄໝປູ່ສະໄໝຍ່າເນາະ. ເບິ່ງນຳກັນພີ່ນ້ອງ ນີ້ ໂອ້ ຂຶ້ນໄດ້ລະ ດຽວຊິພາໄປເບິ່ງທາງພຸ້ນ. ຕອນນີ້ເຮົາເບິ່ງທາງນີ້ສາກ່ອນ ຂຶ້ນເຮືອນສາກ່ອນພີ່ນ້ອງ. ໂອ້ໂຫ ຂ້າພະເຈົ້າຈະມາພຣີວິວເຮືອນອັນນີ້ເປັນຫຼັກເນາະ. ນີ້ ເສົາໂຕນີ້ກໍໜ້າຈະເປັນໄມ້ແດງ ຫຼື ໄມ້ດູ່ ໄມ້ແດງ ໄມ້ດູ່ ສັນຍະລັກຂອງຄວາມເປັນລາວບູຮານ. ດຽວພາເບິ່ງເນາະ. ນີ້ ໂຕນີ້ຈະເປັນອຸແອ່ງນ້ຳເນາະ ກໍເປັນກະບວຍສະໄໝແຕ່ກີ້ ນີ້ ສະໄໝແຕ່ກີ້ນີ້ໃສ່ໂຕນີ້ ຕັກນ້ຳອຸນີ້ ນີ້ ໂອ້ໂຫ ກໍບໍ່ມີຫຍັງຫຼາຍເນາະຢູ່ໃນເຮືອນ ແຕ່ວ່າຫຼັກໆກໍຄືຈະເປັນໄມ້ເນາະ ແປນ ນີ້. ນີ້ ໂອ້ໂຫ ອັນນີ້ຈະເປັນເຄື່ອງຫັດຖະກຳແບບລາວໆເຮົາເນາະ ແບບລາວໆເຮົາ. ເຮືອນຄົວອັນນີ້ ໂອ້ໂຫ ເຮືອນຄົວ ອຸແອ່ງ ມະໂລໂອແຕກ ແຕ່ວ່າເປັນສັນຍະລັກຂອງຄົນບູຮານເຮົາເລີຍເນາະ ຢູ່ໃນນີ້. ເດ້ ເປັນຄົນບູຮານສະໄໝແຕ່ກີ້ ສະໄໝນີ້ກໍຍັງມີຢູ່ເຂດນອກເນາະ ກໍຍັງມີຢູ່. ອັນນີ້ຈະເປັນເຮືອນຊົງບູຮານເນາະ ເຮືອນຊົງບູຮານ ນີ້ ມີອຸ ມີແອ່ງນ້ຳ ກັບມາທາງພີ້ ນີ້ ໂອ້ໂຫ ລົງທາງນີ້ກໍໄດ້ເນາະ. ອັນນີ້ຈະເປັນຄັນໄດພີ່ນ້ອງ ເປັນຄັນໄດ ໄດ້ບໍ່ນີ້ ເປັນຄັນໄດເດີໂຕນີ້. ເສົານີ້ສະໄໝແຕ່ກີ້ນີ້ມັນຈະເປັນເສົາແປດຫຼ່ຽມພີ່ນ້ອງ ເສົາແປດຫຼ່ຽມນີ້ຖືວ່າຫາຍາກເດ້ເນາະ ຫາຍາກທີ່ສຸດສຳລັບເສົາແປດຫຼ່ຽມ. ສ່ວນຫຼາຍກັບໄມ້ແດງເນາະ ເຂົາເຈົ້າເຮັດເສົານີ້ໄມ້ແດງ ແຕ່ອັນນີ້ໜ້າຈະບໍ່ແມ່ນໄມ້ແດງ ຖ້າເປັນໄມ້ແດງນີ້ ໂອ້ໂຫ ບໍ່ແຕກແບບນີ້ເນາະ. ໄມ້ແດງ ໄມ້ກະຍູງ ບາງທີກໍໄດ້ ນີ້ພີ່ນ້ອງ. ມາເບິ່ງ ໂອ້ໂຫ ມີກວຽນອີກ ປາດໂທ້ ໂທ້ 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 ໂອ້ ງາມຫຼາຍ. ອັນນີ້ກໍຈະເປັນຕຸ່ມກົບເນາະ ຄັນຊິວ່າກໍໄດ້ ຕຸ່ມອຽນ ອັນນີ້ຈະເປັນຕຸ່ມອຽນ ນ້ຳສາງເນາະ ໂຕນີ້ໜ້າຈະເປັນນ້ຳສາງ ອໍ ຕຸ່ມອຽນ. ອັນນີ້ກໍຈະເປັນໂຕໃສ່ນ້ຳເດ້ ອັນນີ້ເດ້ພີ່ນ້ອງເນາະ. ຜູ້ໃດທີ່ເກີດໃໝ່ໃຫຍ່ລຸ້ນອາດຈະບໍ່ຮູ້ເນາະ ແຕ່ວ່າຂ້າພະເຈົ້ານີ້ທັນຢູ່ ພໍ່ແມ່ຢູ່ບ້ານນອກເດ້ ເອົາໂຕນີ້ນີ້ໄປຕັກນ້ຳ ຫຼືຈະເປັນບ່ອນເກັບນ້ຳ ບ່ອນເກັບນ້ຳເນາະ ໂຕນີ້ ເຫັນບໍ່? ເປັນໄມ້ໄຜ່ເນາະ ລຳໄມ້ໄຜ່ນີ້ແຫຼະ ມາເຮັດບ່ອນເກັບນ້ຳ ບ່ອນກິນນ້ຳ. ອັນນີ້ບັນດາທ່ານຮູ້ເນາະ ຜູ້ໃດທີ່ວ່າລຸ້ນເກົ່າເນາະ ຈະເປັນກວຽນນະ ກວຽນ It is vehicle of local people of past for trucking and agricultural product ເນາະ ຈະເປັນພາຫະນະຮັບສົ່ງ ເໝືອນກັບເປັນລົດປະຈຳທາງໃນປັດຈຸບັນ ເປັນລົດ ເປັນພາຫະນະເນາະ ຄັນຊິວ່າກໍໄດ້ ວາກອນເນາະ ຊື່ເປັນພາສາອັງກິດ. ນີ້ກວຽນພີ່ນ້ອງ ນີ້ແຫຼະ ອັນນີ້ຄືກວຽນເນາະ ແບບນີ້ເລີຍ ຊົງກໍຈະເປັນແບບນີ້ເລີຍເນາະ ໃສ່ງົວ ສ່ວນຫຼາຍກໍຈະເປັນງົວເນາະ ໃນການ ອັນນ່າ ບັງຄັບຫັ້ນນະ ເປັນພາຫະນະ ເປັນໂຕດຶງລາກແກ່ເນາະ. ໂອ້ໂຫ ແຕ່ວ່າຫາເບິ່ງໄດ້ຍາກເນາະ ກວຽນ ຫາເບິ່ງໄດ້ຍາກ. ໂຕຕໍ່ມາ ອັນນີ້ກໍເປັນສັນຍະລັກສະໄໝບູຮານຄືກັນເນາະ. ອັນນີ້ຂ້າພະເຈົ້າຄິດວ່າໜ້າຈະເປັນ ບໍ່ຮູ້ວ່າເຂົາເອີ້ນຫຍັງເນາະ ແຕ່ວ່າຈຳໄດ້ວ່າສະໄໝແຕ່ກີ້ເນາະ ມັນຈະເປັນແບບວ່າເຂົາເຈົ້າຫາບຂາຍເຄື່ອງເນາະ ເປັນບ່ອນໃສ່ເຄື່ອງ ເຂົ້າປຸ້ນບໍ່ເນາະ ຈະປະມານນີ້ ຫຼືອາດຈະພວກໃບມອນ ພວກອີ່ຫຍັງຕ່າງໆເນາະ. ອັນນີ້ສະໄໝແຕ່ກີ້ ຄົນຍຸກ 90 ອາດຈະຊິຮູ້ດີເນາະ ໂຕນີ້ ນີ້ ມີແຮ່ມີຫຍັງ ແຕ່ວ່າເປັນສັນຍະລັກຂອງ ອັນນ່າ ຄົນບູຮານເລີຍລະ ສຳລັບໂຕນີ້. ໂອ້ໂຫ ສວຍງາມ. ໂອ້ ມີເລົ້າເຂົ້າອີກພີ່ນ້ອງ ເອົາເບິ່ງ History and appearance of Twist House ເຮືອນແຝດ ແລະ ເຮືອນແຝດ. ອໍ ໂອ້ ພີ່ນ້ອງເອີຍ ອັນນີ້ເລົ້າເຂົ້າ ເລົ້າເຂົ້າພີ່ນ້ອງ. ໂອ້ ມີຄັນໄດຂຶ້ນເລົ້າເຂົ້າອີກໄດ໋ນີ້ ນີ້ ເລົ້າເຂົ້າ ຖືວ່າຫາເບິ່ງໄດ້ຍາກໃນປັດຈຸບັນເນາະ ເກືອບຈະບໍ່ມີ ແລ້ວກໍຄົນລຸ້ນໃໝ່ນີ້ບໍ່ຮູ້ຊ້ຳເນາະ ຄົນລຸ້ນໃໝ່ບໍ່ຮູ້ ເລົ້າເຂົ້າພີ່ນ້ອງ. ອັນນີ້ແມ່ນເລົ້າເຂົ້າເນາະ ເຂົາເຈົ້າມຸງນີ້ແມ່ນມຸງອັນນັ້ນເດ້ ນີ້ເນາະ ມຸງອັນນັ້ນ ເບິ່ງ ຈະໃຫ້ເບິ່ງເນາະ ນີ້ໆ ແບບວ່າໄມ້ ເອີ້ນວ່າໄມ້ໄຜ່ນີ້ນະ ມາສັບ ມາສັບ ສັບ ແລ້ວກະນີ້ກະຄືອັນດຽວກັນກັບໂຕນີ້ແຫຼະນີ້ນະ ສັບ ແລ້ວກະຕັດ ແລ້ວກະໝຸ່ງເນາະ. ໂອ້ໂຫ ສວຍງາມອີ່ຫຼີພີ່ນ້ອງ. ຄືແມ້ແຕ່ຂ້າພະເຈົ້າໃນອາຍຸຫຼັກ 30 ນີ້ເນາະ ເວລາທີ່ເຮົາມາເບິ່ງແລ້ວຮູ້ສຶກວ່າແບບມັນ ໂອ້ໂຫ ມັນສວຍງາມອີ່ຫຼີເນາະ ສວຍງາມອີ່ຫຼີ. ໂອ້ໂຫ ຄັນໄດ ຄືສະໄໝແຕ່ກີ້ນີ້ ຜູ້ໃດທີ່ວ່າໄດ້ອັນນີ້ຖືວ່າເປັນຄົນລວຍເນາະ ຄິດວ່ານະ ລວຍທີ່ສຸດເລີຍລະ. ອັນນີ້ຈະເປັນກີ່ ກີ່ກໍມີ ປັດຈຸບັນນີ້ຍັງມີຢູ່ເນາະ. ໂຕນີ້ຄືຕຳຫູກເນາະ ກີ່ຫຼືຫູກເຂົາເອີ້ນ. ກໍຈະມີຫຼອດ ມີຫຍັງສາລະພັດຢ່າງ ແມ່ຂ້າພະເຈົ້າກໍຍັງເຮັດຢູ່ໃນປັດຈຸບັນເນາະ. ກໍບໍ່ແມ່ນເລື່ອງງ່າຍໆໃດ ກ່ອນທີ່ເຮົາຈະໄດ້ສິນ ຫຼື ຈາກອັນນີ້ຫັ້ນນະ ໜຶ່ງໆຫັ້ນນະ ມັນຕ້ອງໃຊ້ເວລາໃນການຕຳ ຕ້ອງເປັນຄົນທີ່ຖະໜັດ ຫຼື ຊ່ຽວຊານຫັ້ນແຫຼະ ວ່າງ່າຍໆຊະນະ. ສ່ວນໂຕນີ້ກໍຈະເປັນຈັກປັ່ນເຂົ້າ ປັ່ນເຂົ້າບໍ ຫຼືວ່າປັ່ນນ້ຳບໍ? ອັນນີ້ໜ້າຈະເປັນໂຮງສີບໍ? ໜ້າຈະໂຮງສີບໍ ຫຼືອີ່ຫຍັງຈັກຢ່າງນັ້ນແຫຼະ. ໂອ້ໂຫ ໂອ້ ຫາເບິ່ງຍາກອີ່ຫຼີເດ້ພີ່ນ້ອງເອີຍ ແບບນີ້ຫາເບິ່ງຍາກ. ໂອ້ ຄັກຫຼາຍພີ່ນ້ອງ. ບັນຍາກາດດີເລີດ ງາມຫຼາຍ. ໂອ້ໂຫ ຖ້າວ່າເຂົາເຈົ້າເປີດເປັນທາງການນີ້ ໂອ້ ງາມສຸດໆເລີຍລະ ເຂດນີ້. ບັນຍາກາດງາມ. ໂອ້ ດຽວມາເບິ່ງໂຕນີ້ກ່ອນພີ່ນ້ອງ ມາເບິ່ງອັນນີ້ກ່ອນ. ຂ້າພະເຈົ້າເຫັນແວບໆເມື່ອກີ້ນີ້ ໄຫຫີນ ໄຫຫີນພີ່ນ້ອງ ເບິ່ງໄຫຫີນຊະກ່ອນ. ວ້າວ ສຸດຍອດຫຼາຍ ການຕົກແຕ່ງປະດັບປະດາ. ອັນນີ້ແມ່ນຫຍັງ? ອັນພິຊຊາ ມັນຄືຫຍັງ? ໜ້າຈະເປັນບ່ອນຜະລິດ ບ່ອນຜະລິດພິຊຊາວ່າຊັ້ນ. ນີ້ຄືສວນ 23 ສິງຫານີ້ ເອີຍ ຟາມ 23 ເນາະ. ຄືຫຼັກໆລະມັນຈະເປັນເວົ້າເລື່ອງອາຫານນະ ເວົ້າເລື່ອງອາຫານ ກະຖືວ່າເປັນແບບອໍແກນິກເນາະ ອໍແກນິກ. ອັນນີ້ຈະເປັນໄຫຫີນພີ່ນ້ອງ ໄຫຫີນກໍມີ. ໂອ້ໂຫ ສວຍສົດງົດງາມ. ວ້າວ ງາມອີ່ຫຼີພີ່ນ້ອງ ຮູ້ສຶກວ່າປະທັບໃຈນະ ເຂົ້າມາແລ້ວກະ. ໂອ້ໂຫ ອັນນີ້ແຮງຄັກນີ້ ປ້າ ມັນເປັນແບບນີ້ຫວານີ້. ວ້າວ ປ້າ ບ່ອນຖ່າຍຮູບກາງຄືນແຮງຊິງາມຕາມເບິ່ງນີ້. ວ້າວ ມີດອກໄຟອີກນີ້. ໂອ້ ຫາກະຮູ້ໄດ້ວ່າມີສະຖານທີ່ທີ່ງາມແບບນີ້ ສຸດຍອດອີ່ຫຼີ. ນີ້ນ້ຳພຸພີ່ນ້ອງ ເບື້ອງນີ້ກໍມີ ສ່ວນທາງນັ້ນຈະເປັນຕົ້ນໄມ້ເນາະ. ວ້າວ ງາມ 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 ແລ້ວກໍກວ້າງອີກເນາະ ກວ້າງອີກນີ້. ກາງຄືນຖ້າມີໄຟສະຫຼົວໆໜ້ອຍໜຶ່ງນີ້ ໂອ້ ແຮງງາມເນາະ ເປັນບ່ອນຖ່າຍຮູບ ເຊັກອິນນີ້ຕ່າງໆ. ໂອ້ໂຫ ກໍຈະມີຟາມເປັດ ຟາມໄກ່ຢູ່ໃນນີ້. ຫຼັກໆຄືອາຫານແບບອໍແກນິກເນາະ ອາຫານແບບອໍແກນິກ ອາຫານອໍແກນິກ. ໂອ້ ຮອດພຸ້ນ ຮອດພຸ້ນ. ໂອ້ໂຫ ກວ້າງອີ່ຫຼີເນາະ. ຕົວນີ້ ໂອ້ ໂອ້ ບໍ່ງ່າຍເລີຍ ເບິ່ງນີ້ ນີ້ ເປັນບ່ອນນັ່ງ ແຕ່ວ່າເປັນໄມ້ໝົດເນາະ ເປັນໄມ້ໝົດ. ໂອ້ ຢູ່ນີ້ເປັນເຄື່ອງເກົ່າ ໂອ້ ພີ່ນ້ອງ ເປັນເຄື່ອງເກົ່າເດ້ນີ້. ລົດຖີບສະໄໝແຕ່ກີ້ ມີເຮືອອີກ. ປາໂທ້ ອັນນີ້ກໍໄດ້ ປາເອີຍ ອັນນີ້ເຂົາແຕ່ງເອົາຕິເນາະ ອັນນີ້ແຕ່ງເອົາ ພີ່ນ້ອງເບິ່ງນີ້ ແມ່ນແຫຼະ ໜ້າຈະແຕ່ງເອົາ ຊີມັງແຕ່ງເອົາເນາະ ບໍ່ແມ່ນຂອງແທ້ເນາະ ແຕ່ວ່າງາມເດ້. ໂອ້ ຂອງແທ້ກໍມີເດ້ນີ້. ປາໂທ້ ນີ້ ໄມ້ແທ້ໆແຫຼະນີ້. ວ້າວ ເຊິ່ງມັນຫາຍາກຊຸມື້ນີ້ ມັນຫາຍາກ ໄມ້ໃນລະດັບນີ້ນະ ຄວາມໝາຍ. ໂອ້ ໂອ້ ບ່ອນໂຟກຊອງເນາະ ຢູ່ນີ້ ສວຍງາມຊະເຫຼືອເກີນ. ລົດລຸ້ນເກົ່າບໍ່ນີ້? ລົດຖີບກໍມີ. ໂອ້ ອັນນີ້ໜ້າຈະເປັນບ່ອນຮ້ານອາຫານເນາະ ໂຕນີ້ຮ້ານອາຫານ ຮ້ານອາຫານ. ສຸດຍອດແທ້ໆ ພີ່ນ້ອງເອີຍ ມີຄົບ ນີ້. ແຕ່ວ່າໃຫ້ເບິ່ງຄ່າວໆເນາະ ມື້ໜ້າຂ້າພະເຈົ້າຈະມາຣີວິວອີກເທື່ອໜຶ່ງ ລາຍລະອຽດເນາະ ເພາະວ່າເຫັນຫຼາຍສິ່ງຫຼາຍຢ່າງທີ່ໜ້າສົນໃຈຫຼາຍຢູ່ໃນນີ້ເນາະ. ຝາກກົດໄລ ກົດແຊ ແລະ ກົດຕິດຕາມເພື່ອຄລິບຕໍ່ໄປເດີພີ່ນ້ອງເດີ.